ໃນລະຫວ່າງລໍລົດທີ່ຈະຂ້າມດ່ານພີ່ນ້ອງ ພໍດີເຫັນອ້າຍຄົນໜຶ່ງເນາະ ໜ້າຈະເປັນລຸ້ນອ້າຍເຮົາແຫຼະ ຫຼືວ່າລຸ້ນດຽວກັນ ແຕ່ວ່າຂໍລຽກອ້າຍໄວ້ກ່ອນເນາະ ຄືແບບເຫັນລາວອຸ້ມລູກແບບວ່າມາຄົນດຽວຊີ້ນະ ກໍມີຄົນແບບວ່າເຂົາເຈົ້າຖາມວ່າ ເມຍເຈົ້າບໍ່ມາບໍ່? ອ້າຍເພິ່ນກໍຕອບວ່າບໍ່ໄດ້ມາ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍຖືວ່າເປັນອີກມື້ໜຶ່ງທີ່ແບບວ່າ ຄ່ອນຂ້າງທີ່ຈະດີໃຈຫຼາຍພີ່ນ້ອງ ແບບວ່າເຮົາແບບວ່າຊິໄດ້ເດີນທາງກັບບ້ານ ກັບມາຫາຄອບຄົວ ກັບມາຫາຄົນທີ່ເຮົາຮັກຢູ່ບ້ານເຮົາແບບຊີ້ນະພີ່ນ້ອງ. ຫຼັງຈາກທີ່ມາໃຊ້ຊີວິດຢູ່ປະເທດໄທ ກໍໄດ້ກັບມາຢ້ຽມບ້ານຢ້ຽມຫຍັງ ປະ ໄດ້ເວລາເດີນທາງແລ້ວພີ່ນ້ອງເນາະ. ມື້ນີ້ເຮົາກໍຊິໄປຂຶ້ນລົດຢູ່ທີ່ສົມບັດທົວພີ່ນ້ອງ ຊຶ່ງກໍເປັນໄອ້ອູ່ລົດຢູ່ທີ່ສົມບັດທົວແບບຊີ້ນະ. ເຮົາອາດຈະບໍ່ໄດ້ເຂົ້າໄປໃນໝໍຊິດແບບຊີ້ນະ ເພາະວ່າເຮົາໃກ້ຢູ່ບ່ອນນີ້ ເຮົາກໍເລີຍວ່າ ມານັ່ງລົດບ່ອນນີ້ກໍແລ້ວກັນແບບຊີ້ເນາະ. ຕອນນີ້ເຮົາກໍມາຮອດສົມບັດທົວເປັນທີ່ຮຽບຮ້ອຍພີ່ນ້ອງ ແລ້ວເຮົາກໍຊິໄດ້ເຂົ້າໄປຊື້ຕົ໋ວເນາະ. ສ່ວນຫຼາຍເວລາກັບບ້ານເຮົາກໍຊິມານີ້ ແລ້ວກໍຄົນກໍມານີ້ຫຼາຍພີ່ນ້ອງ ກໍແລ້ວແຕ່ເນາະວ່າຜູ້ໃດໃກ້ບ່ອນໃດກໍໄປບ່ອນນັ້ນພີ່ນ້ອງ ຜູ້ໃດໃກ້ໝໍຊິດກໍໄປໝໍຊິດແບບຊີ້ນະ ເພາະວ່າສຸດທ້າຍແລ້ວລົດກໍເຂົ້າໝໍຊິດຄືເກົ່າພີ່ນ້ອງເນາະ. ຕອນນີ້ເຮົາກໍເຂົ້າມາຊື້ຕົ໋ວ ແລ້ວກໍຊິໄດ້ອອກໄປຖ້າລົດພີ່ນ້ອງ. ຕອນນີ້ກໍໄດ້ຕົ໋ວລົດມາເປັນທີ່ຮຽບຮ້ອຍ ລາຄາປະມານ 650 ກວ່າບາດພີ່ນ້ອງ. ປາຍທາງກໍຄືພຸ້ນແຫຼະ ມຸກດາຫານພີ່ນ້ອງ ເດີນທາງກັບບ້ານເນາະ. ມານັ່ງລົດໃນນີ້ມັນກະສະດວກສະບາຍແບບຊີ້ນະ ເຮົາບໍ່ຕ້ອງຍົກຂອງແບບໄປໂນ່ນໄປນີ້ແບບຊີ້ນະພີ່ນ້ອງເນາະ. ຕອນນີ້ກະນັ່ງຖ້ານ້ອງສາວ ນ້ອງສາວແບບວ່າຊິມາຝາກຂອງນຳເດ້ ມາແລ້ວພີ່ນ້ອງ. ນ້ອງສາວຝາກຂອງເມືອໃຫ້ພໍ່ກັບແມ່. ອັນນີ້ກະບໍ່ຄ່ອຍໄດ້ກັບບ້ານດອກພີ່ນ້ອງເນາະ ກະສ່ວນຫຼາຍຄົນລາວເວລາມາທຳງານ ບາງຄົນກະເກີດວ່າບໍ່ມີວຽກຈຳເປັນອີ່ຫຍັງແບບຊີ້ ກະບໍ່ໄດ້ກັບບ້ານພີ່ນ້ອງ ເພາະວ່າການກັບບ້ານນີ້ມັນກະໃຊ້ເງິນຄ່ອນຂ້າງທີ່ຈະຫຼາຍເນາະ. ຄືເຮົາກັບບ້ານນີ້ ເຮົາວ່າບໍ່ຕ່ຳກວ່າເປັນໝື່ນພຸ້ນແຫຼະ ຄ່ານັ້ນຄ່ານີ້ໂນ່ນນີ້ນັ້ນ ເພື່ອເຮົາລົງມາອີກແບບຊີ້ນະ. ຄົນກໍເລີ່ມທະຍອຍມາ ທະຍອຍມາພີ່ນ້ອງ ເພາະວ່າລົດອອກປະມານ 6 ໂມງເຄິ່ງ ກໍແລ້ວແຕ່ ບາງທີກໍທຸ່ມ 1 ແຕ່ຕອນນັ້ນເຮົາມາຫາລົດອອກທຸ່ມ 1. ຕອນນີ້ກໍລົດມາແລ້ວ ກໍຊິໄດ້ເອົາເຂົ້າເອົາຂອງຂຶ້ນລົດ ແລ້ວເຮົາກໍຊິໄດ້ຂຶ້ນໄປນັ່ງລົດເນາະ. ກໍມີພະນັກງານເພິ່ນມາໃຫ້ຫາບ່ອນນັ່ງໃຫ້ເຮົາພີ່ນ້ອງເນາະ. ບັນຍາກາດກໍຊິປະມານນີ້ ນັ່ງລົດເຂົ້າໄປໄອ້ໝໍຊິດພຸ້ນແຫຼະພີ່ນ້ອງ ເພື່ອທີ່ຈະເຂົ້າໄປຮັບຄົນຢູ່ນັ້ນເນາະ. ຊຶ່ງຄົນໃນໝໍຊິດນີ້ຄົນຫຼາຍພີ່ນ້ອງ. ເຫດຜົນທີ່ເຮົາບໍ່ຢາກມານີ້ ໜຶ່ງມາຄືມັນໄກ ສອງມາຄົນມັນຫຼາຍຊີ້ນະ ເພາະວ່າເຮົາໃກ້ຢູ່ບ່ອນນັ້ນ ເຮົາກະນັ່ງລົດຢູ່ບ່ອນນັ້ນເນາະ. ປະ ບາດນີ້ໄດ້ເວລາເດີນທາງພີ່ນ້ອງເນາະ ກໍປະມານ 8-9 ຊົ່ວໂມງ 10 ຊົ່ວໂມງໄດ້ແຫຼະພີ່ນ້ອງ ກໍແລ້ວແຕ່ຄົນຂັບລົດຊ້າໄວແບບຊີ້ນະ. ເວລາກັບບ້ານແຕ່ລະເທື່ອກໍຕື່ນເຕັ້ນທຸກເທື່ອພີ່ນ້ອງ ເພື່ອທີ່ຈະແບບວ່າກັບເມືອຫາຄອບຄົວເນາະ ກັບເມືອເຫັນແບບພໍ່ແມ່. ໂອ້ຍ ມັນເປັນຫຍັງທີ່ແບບວ່າມີຄວາມສຸກເດ້ພີ່ນ້ອງເນາະ ນານໆແບບບາງທີເຮົາໄດ້ກັບບ້ານແບບຊີ້ນະເນາະ. ຕອນນີ້ເຮົາກໍເດີນທາງມາເຄິ່ງທາງແລ້ວເດ້ພີ່ນ້ອງ. ຕອນນີ້ກໍຮອດນະຄອນລາຊະສີມາເນາະ. ທາງບໍລິສັດລົດສົມບັດທົວເພິ່ນກໍຊິໄດ້ແບບວ່າມາລ້ຽງເຂົ້າພີ່ນ້ອງ. ເຮົາກໍລົງມານັ່ງກິນເຂົ້າ ນັ່ງກິນກ໋ວຍຕຽວແປັບໜຶ່ງພີ່ນ້ອງ ແລ້ວກໍເດີນທາງຕໍ່ເນາະ. ກໍຖືວ່າຮອດເຄິ່ງທາງແລ້ວພີ່ນ້ອງ ກໍປະມານອີກ 4-5 ຊົ່ວໂມງກໍຮອດມຸກດາຫານ ແລ້ວກໍຂ້າມລົດໄປສະຫວັນນະເຂດອີກ ເພື່ອຊິຮອດບ້ານກໍ ໂອ້ ຫຼາຍຊົ່ວໂມງຢູ່ພີ່ນ້ອງເອີຍ. ຕັດພາບມາເຮົາກໍຢູ່ທີ່ມຸກດາຫານເປັນທີ່ຮຽບຮ້ອຍພີ່ນ້ອງ. ຊື້ຕົ໋ວລົດກ່ອນບາດນີ້ ເພື່ອທີ່ຈະຂ້າມໄປ ສປປ ລາວ ພີ່ນ້ອງ. ຫຼັງຈາກທີ່ເຮົາຊື້ຕົ໋ວລົດແລ້ວ ເຮົາກໍຊິໄດ້ລໍບາດນີ້ເນາະ ລໍລົດທີ່ຈະຂ້າມດ່ານແບບຊີ້ນະ. ຕົ໋ວລົດຢູ່ປະມານ 50 ບາດພີ່ນ້ອງ 50 ບາດກໍຂ້າມໄປສະຫວັນນະເຂດເນາະ. ຖ້າຜູ້ໃດແບບວ່າມີລົດໃຫຍ່ ຫຼືວ່າມີລົດສ່ວນໂຕມາຮັບຢູ່ໜ້າດ່ານ ກໍອາດຈະຮອດເຮືອນຮອດຊານໄວພີ່ນ້ອງ. ແຕ່ຄືເຮົາ ເຮົາບໍ່ມີລົດ ກໍຕ້ອງລໍລົດສາຍທາງເຂົ້າໄປໃນໝູ່ບ້ານອີກ ກໍໃຊ້ເວລາໄປອີກພີ່ນ້ອງ. ໂອ້ຍ ເພື່ອຊິຮອດບ້ານຮອດຄອບຄົວ ກໍໃຊ້ເວລາຄ່ອນຂ້າງທີ່ຈະນານນັ້ນແຫຼະພີ່ນ້ອງ. ກະບໍ່ເປັນຫຍັງເນາະ ສູ້ໆ ໃກ້ຊິຮອດບ້ານນັ້ນແຫຼະພີ່ນ້ອງ ຮອດມຸກດາຫານແລ້ວເນາະ. ຕອນນີ້ເຮົາກໍຕັດພາບມາຢູ່ທີ່ໜ້າດ່ານ ອັນນີ້ຄືດ່ານໄທເດີພີ່ນ້ອງ. ຫຼັງຈາກທີ່ເຮົາເຊັນບັດເນາະ ສຳລັບຄົນທີ່ມີບັດແຮງງານເນາະ ກໍຕ້ອງເສຍ 1,200 ເດີ ຮັກສາສິດແບບຊີ້ນະ. ແຕ່ສຳລັບຄົນໃດທີ່ມີບັດພາສະປອດທ່ອງທ່ຽວ ບໍ່ໄດ້ເສຍ ຟຣີເນາະ ຢູ່ທີ່ຝັ່ງໄທແບບຊີ້ນະພີ່ນ້ອງ. ປະ ບາດນີ້ເດີນທາງຂ້າມສະພານພີ່ນ້ອງ ມິດຕະພາບໄທລາວແບບຊີ້ນະພີ່ນ້ອງ. ປະມານນີ້ແຫຼະ ບັນຍາກາດ ປາ ພີ່ນ້ອງ ບັນຍາກາດງາມໆເນາະ. ນ້ຳມັນ ຊ່ວງນີ້ມັນເປັນແບບວ່າ ມັນຍັງບໍ່ທັນໜ້າແລ້ງຄັກ ນ້ຳມັນຍັງຫຼາຍຢູ່ພີ່ນ້ອງ. ໂອ້ ງາມອີ່ຫຼີພີ່ນ້ອງ ໃກ້ແລ້ວລະ ໃກ້ຊິຮອດບ້ານແລ້ວພີ່ນ້ອງ ອົດເອົາເນາະ. ຄືເຮົານີ້ກໍອາດຈະຮອດຊ້າແດ່ ເພາະວ່າຄືຢ່າງເຮົາເວົ້າວ່າ ເຮົາບໍ່ມີລົດສ່ວນໂຕເນາະ ທີ່ຈະມາຮັບແບບຊີ້ນະ. ຖ້າຜູ້ໃດແບບວ່າມີລົດສ່ວນໂຕມາຮັບຢູ່ໜ້າດ່ານເນາະ ມາຮັບລູກຮັບຫຼານ ແບບວ່າມາຈາກປະເທດໄທແບບຊີ້ ກະຊິຮອດບ້ານໄວພີ່ນ້ອງ. ສ່ວນເຮົາ ເຮົາບໍ່ມີລົດ ກໍຕ້ອງນັ່ງລົດສາຍທາງເຂົ້າໄປອີກ ກໍ ໂອ້ ຫຼາຍຊົ່ວໂມງຢູ່ພີ່ນ້ອງເອີຍ ກວ່າຊິຮອດບ້ານ ກວ່າຊິຮອດຄອບຄົວ ກວ່າຊິຮອດລູກຮອດເມຍກໍໄດ້ ຄ່ອນຂ້າງທີ່ຈະໃຊ້ເວລາແດ່ເນາະ. ແຕ່ວ່າກໍບໍ່ເປັນຫຍັງພີ່ນ້ອງເນາະ ເວລາເຮົາໄດ້ກັບມາບ້ານຈັ່ງຊີ້ ມັນເປັນຫຍັງທີ່ມັນມີຄວາມສຸກເດ້ພີ່ນ້ອງເນາະ. ແທ້ຈິງແລ້ວໄທລາວມັນກະບໍ່ໄດ້ໄກກັນດອກ ແຕ່ວ່າມັນອາດຈະແບບ ຄືເຮົາຢູ່ຕ່າງຖິ່ນຕ່າງແດນເນາະ ມັນອາດຈະຮູ້ສຶກວ່າໄກຫັ້ນນະ. ຊ່ວງນີ້ມັນກໍຍັງນ້ຳແບບວ່າຍັງຫຼາຍເນາະ ຕົ້ນໄມ້ຕົ້ນຫຍັງກໍຍັງຂຽວພີ່ນ້ອງ ມັນຍັງບໍ່ຮອດໜ້າແລ້ງຄັກວ່າຊີ້ນະ. ອໍ ແມ່ນ້ຳໂຂງພີ່ນ້ອງເນາະ ຕອນນີ້ກໍໃກ້ຊິຮອດຝັ່ງລາວແລ້ວພີ່ນ້ອງ. ຕອນກັບບ້ານ ແລ້ວກໍຕອນກັບມາໄທນີ້ ມັນແຕກຕ່າງກັນເດ້ພີ່ນ້ອງ. ຕອນເຮົາກັບບ້ານນີ້ ມັນຮູ້ສຶກວ່າມັນຕື່ນເຕັ້ນເນາະ ແບບວ່າເຮົາຊິໄດ້ກັບເມືອຫາລູກຫາເມຍຫາຄອບຄົວຊີ້ນະ. ແຕ່ພໍລົງມາເທົ່ານັ້ນແຫຼະພີ່ນ້ອງເອີຍ ບໍ່ຢາກຊິຄິດຫັ້ນນະ. ຕອນລົງມາແບບວ່າ ມັນເປັນຫຍັງທີ່ແບບວ່າບໍ່ຢາກລົງມາ ກໍຈຳເປັນຕ້ອງລົງມາແບບຊີ້ນະ ມາປະເທດໄທແບບຊີ້ນະ ເພາະວ່າມາຫາເງິນຫາທອງພີ່ນ້ອງ. ໃນຍຸກສະໄໝນີ້ເນາະ ຖ້າບໍ່ຫາກະຢູ່ບໍ່ໄດ້ພີ່ນ້ອງເນາະ ຊິປະມານນັ້ນແຫຼະເນາະ. ຕອນນີ້ເຮົາກະຮອດຝັ່ງລາວເປັນທີ່ຮຽບຮ້ອຍ. ຕອນນີ້ເຮົາກະຢູ່ທີ່ໜ້າດ່ານສະຫວັນນະເຂດເນາະ ເພື່ອທີ່ຈະຕໍ່ລົດເຂົ້າໄປໃນຄິວລົດເນາະ. ຖ້າຜູ້ໃດແບບວ່າມີລົດສ່ວນໂຕແບບຊີ້ ກະສາມາດມາຮັບໄດ້ບ່ອນນີ້ເລີຍພີ່ນ້ອງ ແລ້ວກະຊິຮອດບ້ານຮອດເຮືອນຮອດຄອບຄົວໄວເນາະ. ສ່ວນເຮົາ ເຮົາບໍ່ມີລົດສ່ວນໂຕ ແລ້ວກະບໍ່ມີແບບວ່າຜູ້ໃດມາຮັບ ກະຕ້ອງແບບວ່າຈຳເປັນຕ້ອງນັ່ງລົດຕາມສາຍທາງເຂົ້າໄປໃນໝູ່ບ້ານນີ້ພີ່ນ້ອງ. ກວ່າຊິຮອດບ້ານກະບໍ່ໄດ້ແມ່ນງ່າຍເນາະ ແບບຄ່ອນຂ້າງທີ່ຈະໃຊ້ເວລາພີ່ນ້ອງເນາະ ແບບວ່າການເດີນທາງມາບ້ານແບບຊີ້ນະ ກະຖືວ່າເມື່ອຍພີ່ນ້ອງເນາະ. ຕອນນີ້ກະລົດມາແລ້ວພີ່ນ້ອງ ແຕ່ສຳລັບຄົນທີ່ ຄືຢ່າງເຮົາເວົ້າເນາະ ສຳລັບຄົນທີ່ບໍ່ມີລົດສ່ວນໂຕມາຮັບ ກະຕ້ອງນັ່ງລົດນີ້ແຫຼະພີ່ນ້ອງ ຕໍ່ໆໄປຈົນຮອດໝູ່ບ້ານ ແລ້ວແຕ່ໝູ່ບ້ານແຕ່ລະຄົນເນາະ. ບາງຄົນໝູ່ບ້ານໄກກະນັ່ງລົດຍາວເລີຍແຫຼະພີ່ນ້ອງ ບາງຄົນອາດຈະໝູ່ບ້ານອາດຈະບໍ່ໄດ້ໄກຈາກຕົວເມືອງສະຫວັນນະເຂດ ກະຮອດບ້ານໄວເນາະ. ຄືເຮົາ ເຮົາກະໄກພໍສົມຄວນຢູ່ພີ່ນ້ອງ ກະບໍ່ຮອດ ນັ່ງລົດບໍ່ຮອດຊົ່ວໂມງດອກ ກະຮອດໝູ່ບ້ານເຮົາແບບຊີ້ນະ. ແຕ່ວ່າພໍເຮົາໄປຖ້າລົດຢູ່ຄິວລົດໃນຕົວເມືອງສະຫວັນນະເຂດແບບຊີ້ ເຮົາບໍ່ຮູ້ດອກວ່າລົດໃນຕົວເມືອງສະຫວັນນະເຂດ ຫຼືວ່າລົດປະຈຳໝູ່ບ້ານເຮົານີ້ ເຂົາເຈົ້າຊິອອກຕອນໃດພີ່ນ້ອງ ເພາະວ່າເຂົາເຈົ້າກໍເຂົ້າມາຮັບເອົາຂອງ ເຂົ້າມາຮັບເອົາຄົນແບບຊີ້ນະ. ກະແລ້ວແຕ່ເຂົາເຈົ້າວ່າ ເຂົາເຈົ້າພ້ອມຊິແບບວ່າພາເຮົາກັບຕອນໃດກໍຕາມເຂົາເຈົ້າພີ່ນ້ອງ. ເຂົາເຈົ້າພາເມືອຄ່ຳກໍຕ້ອງໄດ້ເມືອຄ່ຳນຳເຂົາເຈົ້າແຫຼະເນາະ. ກະບໍ່ຄ່ຳດອກ ກະຊິປະມານແບບບ່າຍໂມງບ່າຍສອງແຫຼະ ເຖິງຈະຮອດບ້ານ ເຖິງຈະຮອດຄອບຄົວພີ່ນ້ອງເອີຍ. ລວມໆແລ້ວກະຄ່ອນຂ້າງທີ່ຈະຫຼາຍຕໍ່ຢູ່ພີ່ນ້ອງ ສາມສີ່ຕໍ່ ເພື່ອຊິຮອດບ້ານ ກະບໍ່ໄດ້ແມ່ນງ່າຍໆ. ນັ່ງລົດນີ້ແບບຫຼັງຄົດຫຼັງງໍເລີຍພີ່ນ້ອງເອີຍ. ຕອນນີ້ກະຕັດພາບມາຢູ່ທີ່ຄິວລົດໃນຕະຫຼາດຕົວເມືອງສະຫວັນນະເຂດພີ່ນ້ອງ ກະລໍລົດອອກບາດນີ້ເນາະ. ບໍ່ຮູ້ວ່າເຂົາເຈົ້າຊິອອກຕອນໃດພີ່ນ້ອງ ບໍ່ຮູ້ວ່າເຂົາເຈົ້າຊິພ້ອມຕອນໃດເນາະ ເພາະວ່າລົດໃນໝູ່ບ້ານເຮົາ ເຂົາເຈົ້າເຂົ້າມາແລ້ວ ເຂົາເຈົ້າເຂົ້າມາໃນເມືອງແລ້ວ ເຂົາເຈົ້າມາຮັບເອົາຄົນນຳ ແລ້ວກະມາຮັບແບບເອົາສິ່ງຂອງນຳ ແບບວ່າແມ່ຄ້າຊາວຂາຍກໍຝາກມາຊື້ຂອງວ່າຊີ້ນະ. ເຂົາເຈົ້າກໍຫາຊື້ຂອງ ກະບໍ່ຮູ້ວ່າຊິໄດ້ກັບຕອນໃດພີ່ນ້ອງເອີຍ. ມາແຕ່ປະເທດໄທ ມາ ອອກມາຕັ້ງແຕ່ 2 ທຸ່ມເນາະ. ຕອນນີ້ກະເປັນເວລາແບບວ່າ 11 ໂມງແລ້ວພີ່ນ້ອງ. ໜ້າຈະພຸ້ນແຫຼະ ຮອດເຮືອນຮອດຄອບຄົວເຮົາກໍໜ້າຈະປະມານບ່າຍ 2 ໂມງພຸ້ນແຫຼະພີ່ນ້ອງເນາະ. ຂໍ້ເສຍຄືການແບບເຮົາບໍ່ມີລົດສ່ວນໂຕກໍແບບນີ້ແຫຼະພີ່ນ້ອງ. ເວລາເຮົາກັບມາບ້ານວ່າຊີ້ເນາະ ກໍເພື່ອຊິຮອດເຮືອນຮອດຊານ ເມື່ອຍເດ້ພີ່ນ້ອງ ເມື່ອຍໆເນາະ ການທີ່ເຮົາເດີນທາງວ່າຊີ້ນະ. ເພາະວ່າເຮົາເດີນທາງດ້ວຍລົດເນາະ ມັນບໍ່ແມ່ນເຄື່ອງບິນວ່າຊີ້ນະ ເພາະວ່າມັນໃຊ້ເວລາຕັ້ງແຕ່ນັ່ງລົດມາຈາກໝໍຊິດ ມັນກະ 8-9 ຊົ່ວໂມງແລ້ວພີ່ນ້ອງ ແລ້ວກະຕ້ອງມານັ່ງລໍລົດອອກອີກບາດນີ້ພີ່ນ້ອງ. ໂອ້ ເມື່ອຍ ເມື່ອຍຫຼາຍພີ່ນ້ອງ ເມື່ອຍຄັກເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວພີ່ນ້ອງ ຂໍນັ່ງພັກຜ່ອນກ່ອນພີ່ນ້ອງ ຢາກນອນກໍຢາກນອນເນາະ. ເອົາໄວ້ພໍ້ກັນຄລິບໜ້າເດີ. ກະຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.